1510 ບໍ່ເສຍຄ່າ ຖ້າພົບກະຕ່າຂອງຂວັນເສື່ອມຄຸນໃນປີໃໝ່ນີ້. ເກືອບຈະເວົ້າໄດ້ວ່າເປັນປະເພນີໜຶ່ງໃນສັງຄົມ ສຳລັບການສົ່ງກະຕ່າຂອງຂວັນອວຍພອນເຊິ່ງກັນແລະກັນ, ໂດຍສະເພາະບັນດາບໍລິສັດຄູ່ຄ້າດ້ວຍກັນ, ບໍລິສັດອວຍພອນພາກລັດ ເນື່ອງໃນໂອກາດປີໃໝ່, ບໍ່ວ່າຈະເປັນປີໃໝ່ລາວ ຫຼື ປີໃໝ່ສາກົນ. ແລະ ໃນຊ່ວງເວລານີ້ ສິນຄ້າທີ່ຂາຍດີຢ່າງໜຶ່ງກໍຄືກະຕ່າຂອງຂວັນ. ບາງຄົນກໍເລືອກກະຕ່າ ແລະ ເລືອກສິນຄ້າເອງເພື່ອໄປຫໍ່, ແຕ່ບາງຄົນກໍໄປຈັບເອົາໂຕທີ່ຫໍ່ແລ້ວຢູ່ຫັ້ນເລີຍ. ດັ່ງນັ້ນຈຶ່ງມັກມີສິ່ງຂອງໝົດອາຍຸ, ສິນຄ້າເສື່ອມຄຸນນະພາບຕິດໄປນຳ. ບັນຫານີ້ຂະແໜງການຄ້າແມ່ນໄດ້ບອກເຕືອນກັນທຸກປີ. ສຳລັບປີນີ້ 2025 ກໍຈະຜ່ານພົ້ນໄປແລ້ວ. ໄລຍະນີ້ເຮົາກຳລັງກະກຽມໄປອວຍພອນປີໃໝ່. ກໍຂໍໃຫ້ຜູ້ປະກອບການທີ່ຂາຍກະຕ່າຂອງຂວັນ ແລະ ຄຸສັງຄະທານໃນຂອບເຂດທົ່ວປະເທດ ຕິດສະຫຼາກສິນຄ້າເປັນພາສາລາວ ໃສ່ກະຕ່າຂອງຂວັນ ແລະ ຄຸສັງຄະທານ ລະບຸເນື້ອໃນຄື ຈຳນວນສິນຄ້າ, ຊະນິດສິນຄ້າ, ວັນເດືອນປີໝົດອາຍຸ, ຊື່ວິສາຫະກິດ ຫຼື ຮ້ານຄ້າທີ່ຂາຍກະຕ່າຂອງຂວັນ ຫຼື ຄຸສັງຄະທານ ພ້ອມເບີໂທຕິດຕໍ່. ນອກນັ້ນ, ສິນຄ້າທີ່ມາປະກອບຕ້ອງເປັນສິນຄ້າຕົງປົກ, ດ້ານນອກກົງກັບດ້ານໃນ. ໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ ແຕ່ງຕັ້ງເຈົ້າໜ້າທີ່ການຄ້າ ໂດຍສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງນະຄອນ ເອົາໃຈໃສ່ໃນການໂຄສະນາເຜີຍແຜ່ວຽກງານປົກປ້ອງຜູ້ຊົມໃຊ້ ແລະ ລົງຕິດຕາມກວດກາບັນດາຮ້ານຄ້າທີ່ຂາຍກະຕ່າຂອງຂວັນ ແລະ ຄຸສັງຄະທານຢ່າງເປັນປົກກະຕິ, ໂດຍສະເພາະກ່ອນເທດສະການງານຕ່າງໆ ເປັນຕົ້ນ ປີໃໝ່ລາວ, ປີໃໝ່ສາກົນ ແລະ ວັນສຳຄັນຕ່າງໆ. ກໍລະນີຫາກພົບເຫັນການລະເມີດ, ໃຫ້ນຳໃຊ້ມາດຕະການຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສຳລັບຜູ້ຊົມໃຊ້ໃນການເລືອກຊື້ສິນຄ້າປະເພດກະຕ່າຂອງຂວັນ ແລະ ຄຸສັງຄະທານ, ຄວນເລືອກຊື້ຈາກຮ້ານທີ່ມີໜ້າຮ້ານເຊື່ອຖືໄດ້, ໃບບິນຊື້ຂາຍ ຫຼື ຫຼັກຖານການໂອນເງິນ. ກໍລະນີທີ່ໄດ້ຮັບຜົນກະທົບ ຫຼື ສິນຄ້າທີ່ບໍ່ໄດ້ຄຸນນະພາບ ຫຼື ອື່ນໆ, ສາມາດແຈ້ງຂໍ້ມູນໂດຍກົງຕໍ່ຫ້ອງການອຸດສາຫະກຳ ແລະ ການຄ້າເມືອງນະຄອນ, ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ, ກົມແຂ່ງຂັນທາງທຸລະກິດ ແລະ ກວດກາການຄ້າ, ກະຊວງອຸດສາຫະກຳ ແລະ ການຄ້າ ຫຼື ຜ່ານສາຍດ່ວນປົກປ້ອງຜູ້ຊົມໃຊ້ ໝາຍເລກ 1510 ຫຼື ຜ່ານເຟສບຸກເພຈ ສາຍດ່ວນປົກປ້ອງຜູ້ຊົມໃຊ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.